ຫວານ. ຫວານບໍ່? ໄດ້ຍິນເກືອ. FC ເຂົາຝາກຖາມເດີນີ້ວ່າ ນ້ອງອາເບີຍໄປເຮັດງານອີ່ຫຍັງ ໄປເຮັດວຽກອີ່ຫຍັງ? ບໍ່ໄດ້ເຮັດຫຍັງຄືກັນອີກ. ຄັນໄດ້ຢູ່ກໍສານຕໍ່ເນາະ ເຕົ້າເນາະ. ແມ່ນ. ແຕ່ຖ້າເກີດວ່າໄດ້ລົງໄວກໍ ຊິໄດ້ໂອບອີກແຫຼະ. ຊິໄດ້ໂອບແລ້ວ ຄັນໄດ້ລົງຊ້າເນາະ. ບໍ່ໄດ້ມີເງິນໃຊ້ກໍພໍ. ແມ່ນ. ເມື່ອວານນີ້ກໍໄປຫາຂຶ້ນ VC ຊື້ມາກິນແປ້ງຫົວ. ໄປຂຶ້ນ QC ອີກແລ້ວເມື່ອວານນີ້ກໍໄດ້. ແມ່ນ. ເພິ່ນວ່າເພິ່ນບໍ່ມີເງິນຈັກກີບພີ່ນ້ອງເນາະ. ທາງເຮົາກະຈະໄດ້ໃຫ້ເພິ່ນເນາະ ເລັກໆນ້ອຍໆນະພີ່ນ້ອງ. ພໍເບິ່ງພໍແຍງເພິ່ນໄປ. FC ວ່າ ໂອ້ ນ້ອງອາເບີຍຍິ້ມບໍ່ໄດ້ ໂລກແທບລະລາຍເລີຍ. ໂອ້ຍ ຄວາມຫຼໍ່ຂອງນ້ອງອາເບີຍຫັ້ນນະ. ກາບສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທ ແລ້ວກະກາບສະບາຍດີພໍ່ແມ່ພີ່ນ້ອງທາງຝັ່ງລາວເນາະ ແລ້ວກະຂໍກາບສະບາຍດີພໍ່ແມ່ພີ່ນ້ອງທີ່ຮັບຊົມຮັບເບິ່ງຢູ່ຕ່າງປະເທດເນາະທຸກຄົນເນາະ. ກະຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຢູທູບບ່າວຫຼ້ານ້ອຍຄືເກົ່າເນາະທຸກຄົນເນາະ. ມື້ນີ້ກະບ່າວຫຼ້ານ້ອຍຊິພາທຸກຄົນມາເບິ່ງຊີວິດນ້ອງອາເບີຍເນາະພີ່ນ້ອງ. ກະຫຼັງຈາກທີ່ບ່າວຫຼ້ານ້ອຍໄປຮັບນ້ອງອາເບີຍເນາະ ກະບໍ່ໄດ້ຖ່າຍໃຫ້ທຸກຄົນເບິ່ງເນາະ ກະຄືຕິດພາລະກິດເມືອບ້ານກະທັນຫັນພີ່ນ້ອງເອີຍ ປຽກໃນຝົນຕົກນີ້. ບ່າວຫຼ້ານ້ອຍຫາກະມາຮອດບ້ານນ້ອງອາເບີຍເດ້ພີ່ນ້ອງ. ເບິ່ງຝົນຕົກນີ້ພີ່ນ້ອງ ປຽກເນາະ. ສັງເກດເບິ່ງກໍໜ້າຈະເຫັນວ່າປຽກພີ່ນ້ອງ. ໂອ້ຍ ປາດໂທ້ ໜາວກໍໜາວພີ່ນ້ອງ. ແຕ່ວ່າຕອນນີ້ເຮົາເຫັນນ້ອງອາເບີຍກຳລັງເຮັດຢູ່ຄົວກິນພີ່ນ້ອງ ເຮົາກໍເລີຍຊິເຂົ້າມາຫາເພິ່ນເນາະ. ແຕ່ວ່າຝົນກໍຕົກລິນພີ່ນ້ອງນີ້ ຝົນຕົກລິນພີ່ນ້ອງ. ອໍ ເພິ່ນກຳລັງເຮັດກິນຢູ່ຕອນນີ້ເນາະ. ເຂົ້າໄປເບິ່ງເພິ່ນກ່ອນ ໜາວພີ່ນ້ອງ. ໂອ້ຍ ເຮັດຫຍັງເນາະນ້ອງອາເບີຍນີ້ເນາະ? ແກງໜໍ່ໄມ້ເນາະ. ອໍ ກ່ອນອື່ນກະກັບສະຫວັດດີສະບາຍດີນ້ອງອາເບີຍເນາະ. ສະບາຍດີ ສະບາຍດີ. ໂດຍ ໂດຍ ໂດຍ. ໂອ້ FC ຄິດຮອດຄິດເຖິງຫຼາຍໆ ນ້ອງອາເບີຍ. ແກງໜໍ່ໄມ້ບໍ່ນີ້ຮະ? ອໍ ມາຢູ່ບ້ານກະເຮັດກິນໂລດໄດ໋ພີ່ນ້ອງເອີຍ. ຫວານ. ຫວານບໍ່? ໄດ້ຍິນເກືອ. ຊີມດູບໍ່ລະນະ? ຊີມບໍ່? ແມ່ນເນາະ. ເບິ່ງພີ່ນ້ອງ ຂໍຊີມໜ່ອຍເດີ. ບໍ່ຕ້ອງເປົ່າເລີຍ ຫວບບາດດຽວແລ້ວ ໂອ້ ປັກຊິບເລີຍ. ສຸກກັບບອນລະລີນ. ແຊບ ແຕ່ວ່າຂາດເກືອຈັກໜ່ອຍ. ບໍ່ໄດ້ເຫັນນ້ອງອາເບີຍເຫິງແຫຼະພີ່ນ້ອງເອີຍ. ຫຼໍ່ຂຶ້ນໄດ໋ FC ວ່າຫຼໍ່ຂຶ້ນໄດ໋ນ້ອງອາເບີຍເອີຍ. ໂດຍ ເນາະ ຂອບໃຈເດີ. ຫຼໍ່ຂຶ້ນໄດ໋ດຽວນີ້. ກໍບໍ່ທັນຖາມເນາະ ບໍ່ທັນຖາມນ້ອງອາເບີຍ ມື້ນັ້ນກະທັນຫັນແຮງພີ່ນ້ອງເອີຍ. ກໍຄືຢາງລົດຮົ່ວ ແລ້ວກະໃຫ້ນ້ອງເພິ່ນກັບກ່ອນເນາະ. ເຮົາກະໄປແປງລົດ ແລ້ວກະກັບນຳຫຼັງ ແລ້ວກະໄດ້ເມືອບ້ານເລີຍວ່າຊັ້ນຊະເນາະ. ເມືອບ້ານເກີດບ່າວຫຼ້ານ້ອຍພຸ້ນແຫຼະ. ບໍ່ທັນຖາມເພິ່ນວ່າ ປັບມັງສິບເລີຍ ປັບມັງສິບແລ້ວ. ຄັນວ່າແຊບກໍປັບມັງສິບ ບໍ່ແຊບກໍປັບມັງສິບເລີຍ. ຢາກຖາມນ້ອງອາເບີຍວ່າໄປຢູ່ປາກເຊຫັ້ນ FC ເຂົາຝາກຖາມເດີນີ້ວ່າ ນ້ອງອາເບີຍໄປເຮັດງານອີ່ຫຍັງ ໄປເຮັດວຽກອີ່ຫຍັງ? ບໍ່ໄດ້ເຮັດຫຍັງຄືກັນ ບໍ່ໄດ້ເຮັດຫຍັງ ບໍ່ໄດ້ມີແນວເຮັດ ຢູ່ຫັ້ນຫັ້ນໃດ. ແມ່ນ ຖ້າມີ FC ວ່າມີງານເຮັດກໍຕິດຕໍ່ໃຫ້ແດ່ເດີ. ຢູ່ໄປພຸ້ນ ກຳລັງຊິໄປພໍດີ. ໄປພຸ້ນຫັ້ນບໍ່ທັນເຮັດງານເນາະ. ບໍ່ໄດ້ເຮັດງານ ຢູ່ພຸ້ນຍັງຢູ່ຊື່ໆ ຢູ່ຊື່ໆ ເພາະວ່າທາງມັນຍັງຍາກ. ທາງມັນຍັງຍາກ. ແມ່ນ ທາງເມືອບ້ານຍັງຍາກ. ທາງເມືອບ້ານຍັງຍາກເນາະ. ສຸກແລ້ວບໍ່ນີ້ຮະ? ສຸກແລ້ວ ໄດ້ທີ່ລະ. ແມ່ນ. ເດີພີ່ນ້ອງເບິ່ງ ແກງໜໍ່ໄມ້ຄືບໍ່ເຫັນໃສ່ຜັກຂະແຍງ ໃສ່ຜັກຂະແຍງໃສ່ ໃສ່ແລ້ວ ໃສ່ແລ້ວ. ແມ່ນ ມັນບໍ່ໄດ້ມີຫຼາຍ ຜັກຂະແຍງໃສ່ບໍ່ຫຼາຍເນາະ ກໍແລ້ວແຕ່ຄົນມັກໜ້ອຍມັກຫຼາຍເນາະ. ທາງບ່າວພັນຍາ ທາງອ້າຍແກ້ວເນາະພີ່ນ້ອງ. ເຮືອນເພິ່ນໃກ້ໆກັບອ້າຍແກ້ວເດ້ພີ່ນ້ອງ. ໂອ້ຍ ຈັກແກງໃສ່ກັບໜໍ່ໄມ້ຈົບເລີຍ. ເອົ້າ ໄດ້ມາໃສນີ້ຮະ? ຈັກແລ້ວ ອ້າຍແກ້ວໃຫ້. ອ້າຍແກ້ວເອົາໃຫ້. ໂອ້ ໜ້າຈະເປັນອັນຊີ້ນ ຊື້ມາແຕ່ບ້ານພຸ້ນລະພີ່ນ້ອງ. ຊີ້ນງົວ ອາຫານແລງຂອງນ້ອງເບີຍເພິ່ນ. ອັນນີ້ຫັ້ນແກງກິນເຂົ້າທ່ຽງ ຫຼືແກງກິນຕອນແລງອັນນີ້? ຕອນແລງ ຕອນແລງ ແກງກິນຕອນແລງເນາະ. ອັນນີ້ກໍຊິເຮັດກິນແລງເນາະ. ແມ່ນ. ຕົ້ມຄັກໆໜຶ່ງ ໄດ້ເລື່ອງ. ປັບສິບໂລດ. ຢາກຖາມນ້ອງອາເບີຍຕໍ່ເດີບາດນີ້ເດີ ອັນ ມາຢູ່ເລີຍບໍ່ ຫຼືວ່າແນວໃດອັນນີ້? ກໍເບິ່ງຕາມສະຖານະການນີ້ແຫຼະ ຖ້າວ່າມີເງິນກໍກັບໄປ ຖ້າວ່າບໍ່ມີກໍຄືວ່າຢູ່ເລີຍ. ຄັນວ່າມີເງິນ ເພາະວ່າເຮົາກໍບໍ່ມີບັນຫານະ. ມີແຕ່ເງິນຈ້າງລົດເມືອ ບັດເງິນຊິຈ້າງລົດລົງໄປກໍບໍ່ມີ. ກໍຄື ນັ້ນແຫຼະ ກ່ອນຈະວ່າເບິ່ງກ່ອນ ກໍຄືວ່າເງິນຊິຈ້າງລົງໄປຕອນນີ້ຍັງບໍ່ມີ. ແມ່ນ ຄັນມີກໍຄືລົງແຕ່ເຫິງແລ້ວ. ຄັນມີນີ້ລົງແຕ່ເຫິງແລ້ວເນາະ. ວານຊື່ນີ້ແລ້ວ. ກໍຄືນ້ອງອາເບີຍມານີ້ ເພິ່ນກະຍັງສະຫຼຸບບໍ່ໄດ້ເນາະວ່າຊິມາຈັກມື້ເນາະ. ໂອ້ ຝົນຕົກພີ່ນ້ອງ ຍັງສະຫຼຸບບໍ່ໄດ້ວ່າຊິມາຈັກມື້. ເພິ່ນບໍ່ມີເງິນກັບໄປພີ່ນ້ອງເອີຍເນາະ. ກໍຄືເພິ່ນວ່າຄັນມີເງິນກັບໄປກະ ເພິ່ນກັບໄປ ບໍ່ເຫິງເພິ່ນກໍກັບໄປເນາະ. ແຕ່ເຮົາກໍເຫັນອັນເພິ່ນເສີມມາໄດ້ພີ່ນ້ອງນີ້ ເຫັນບໍ່? ມີດບໍ່ເຫັນແຫຼະ ເສັດ ບາດນີ້ມີດເສຍພີ່ນ້ອງ. ປັບ 10 ຢາກອັນໄປອັບເດດທາງນອກໃຫ້ພີ່ນ້ອງເບິ່ງ ແຕ່ວ່າຝົນຕົກພີ່ນ້ອງ ໄປບໍ່ໄດ້ເນາະ ຍັງໄປບໍ່ໄດ້ ກໍເລີຍຢູ່ໃນເຮືອນກ່ອນ ຢູ່ບໍລິເວນເຮືອນກ່ອນ. EP ໜ້າ ຫຼືວ່າຄລິບໜ້າ ເຮົາຈັ່ງຊິພາໄປເບິ່ງອັນເຂົາຮື້ອັນນັ້ນເນາະ. ໜ້າຊິເປັນທາງທີມງານແຫຼະ ເຮົາກໍບໍ່ທັນໄດ້ເບິ່ງຄລິບພີ່ນ້ອງເອີຍ ບໍ່ມີເວລາເບິ່ງເນາະ ບໍ່ທັນໄດ້ຕວດອັນສອບຄລິບທີມງານເນາະ. ດຽວຈັ່ງມາຖາມນ້ອງອາເບີຍ ແລ້ວກໍອັບເດດໄປນຳຫຼັງກໍໄດ້. ເພິ່ນຮື້ເຫິງແລ້ວບໍ່ນ້ອງອາເບີຍນັ້ນ? ອັນກະຕ໊ອບໃນຫັ້ນ ເພິ່ນຮື້ວານນີ້ບໍ່? ແມ່ນ ທາງບ່າວບົວບໍ່ມາຮື້? ຕອນນີ້ນ້ອງອາເບີຍກໍກຳລັງຂຶ້ນໄປເທິງພີ່ນ້ອງ. ໂອ້ ໝາກນາວເພິ່ນໃຫຍ່ແລ້ວໃດເນາະ. ໂອ້ ໝາກນາວໃຫຍ່ແລ້ວໃດພີ່ນ້ອງເອີຍ. ແນມມາທີ່ຍັງເຫັນໝາກນາວ. ເພິ່ນຍັງສະຫຼຸບບໍ່ໄດ້ວ່າເພິ່ນຊິໄປມື້ໃດເນາະ. ເພິ່ນວ່າກໍແລ້ວແຕ່ສະຖານະການ ຄັນບໍ່ມີເງິນກໍຖືວ່າບໍ່ໄດ້ໄປເລີຍກໍວ່າແມ່ນເນາະ. ແຕ່ຖ້າເພິ່ນມີເງິນເພິ່ນກໍຊິໄດ້ລົງໄປໄວຫັ້ນນະ. ຄືເພິ່ນໄປຢູ່ພຸ້ນຫັ້ນ ຈຸດປະສົງຄືຊິໄປຮຽນສ້ອມແປງເນາະພີ່ນ້ອງ. ແຕ່ວ່າເພິ່ນວ່າເພິ່ນບໍ່ທັນໄດ້ເຮັດງານ ບໍ່ທັນໄດ້ຮຽນຫັ້ນນະ ທາງຍັງຍາກຢູ່ນະ. ກໍເລີຍວ່າຕາມທີ່ນ້ອງເພິ່ນເລົ່າໃຫ້ຟັງມື້ກີ້ຫັ້ນແຫຼະ. ຫຍັງເກາະ? ມື້ວານນີ້ເຫັນບໍ່? ເມື່ອກີ້ນີ້ແລ້ວນະ. ເມື່ອກີ້ນີ້ກໍຍັງເຫັນ. ແມ່ນ. ແຕ່ບັດນີ້ເສຍແຫຼະ. ເສຍແລ້ວ. ເອົາແລ້ວ. ໂອ້ຍ ກຳຄົກຕາຍແລ້ວ ເຕັມທີ່ແລ້ວ. ໄປລີ້ໃນຫັ້ນຊະເນາະ. ຊິເຮັດເມນູອີ່ຫຍັງນີ້? ເຮັດໄດ້ນີ້? ຍັງບໍ່ຮູ້ຄືກັນເດີ. ຍັງບໍ່ຮູ້ເນາະ. ເປັນມາໄດ້ກໍກິນນຳຫັ້ນແຫຼະ. ໂອ້ ເຮັດຢູ່ພໍກິນເດ້ພີ່ນ້ອງເອີຍເນາະ ແຕ່ວ່າບໍ່ໄດ້ຢູ່ຊື່ໆ. ໄປຢູ່ອັນປາກເຊ ນະຄອນປາກເຊຫັ້ນ ເຮັດກິນຢູ່ບໍ່ ຫຼືວ່າເຂົາໃຫ້ເຮັດໃຫ້ກິນ? ເຮັດກິນນີ້ແຫຼະ. ເຮັດຢູ່ເລີຍ ເຮັດເອງເນາະ. ແມ່ນ. ບາງເທື່ອກໍເຮັດ ແລ້ວກໍບໍ່ໄດ້ມີວຽກຫຍັງ ນອນຢູ່. ໝົດວຽກ ກໍມີແຕ່ນອນ ເຮັດກິນແຕ່ຕອນເຊົ້າ ແລ້ວຕອນທ່ຽງ ຕອນແລງ. ກໍຖືວ່າຢູ່ພຸ້ນກໍສະບາຍຢູ່ເນາະ. ສະບາຍຢູ່ ຄັນບໍ່ມີເງິນໃຊ້ເຮົາ. ຢູ່ພຸ້ນກັບຢູ່ພີ້ໄດ້ສະບາຍ. ຄັນບໍ່ມີເງິນໃຊ້ ຈຳເປັນຫຍັງຢູ່ບໍ່ໄດ້. ຢູ່ພຸ້ນຫັ້ນໃດ? ແຕ່ຢູ່ພີ້ຢູ່ພຸ້ນກໍຄືກັນນັ້ນແຫຼະ ຢູ່ແບບວ່າຢູ່ບໍ່ມ່ວນ ບໍ່ມີເງິນໃຊ້. ຢາກມີເງິນໃຊ້ນະຕອນນີ້. ຄັນຢູ່ພີ້ເດ້ ພໍໄດ້ໃຊ້ບໍ່ຢູ່ພີ້? ກໍພໍໄດ້ໃຊ້ຢູ່ 5 ດັງ 10 10 5 5 ກໍໄດ້. ຢູ່ພຸ້ນເຮົາບໍ່ໄດ້ຈັກທາງຫານະ. ເອົາ ແລ້ວໄປຢູ່ພຸ້ນໃຊ້ເງິນຢູ່ໃສຊັ້ນ? ກໍບໍ່ໄດ້ໃຊ້ຄືກັນ ບາງເທື່ອຂໍນຳເຂົາເຕີມລັກ. ກໍຄືຂໍນຳເຈົ້ານາຍທາງພຸ້ນເນາະ. ນຳຜູ້ທີ່ເຮົາໄປອາໄສຢູ່ຊັ້ນຊະ ເພິ່ນກໍເອົາໃຫ້ພໍໄດ້ເຕີມບັດເນາະ. ແມ່ນ. ແຕ່ວ່າເມນູທີ່ເພິ່ນຊິເຮັດນີ້ ເຮົາບໍ່ຮູ້ວ່າເພິ່ນຊິເຮັດອີ່ຫຍັງເນາະ. ຂົ້ວກໍແຊບໄດ໋. ໂອ້ ຜູ້ໃດອັນເປັນຄົນມາຮື້ໃນນີ້ນະ ໃນກະຕ໊ອບນີ້ບໍ່ນ້ອງເອີຍ? ກັບຂ້ອຍນີ້ແຫຼະ ກັບອ້າຍອະນຸ. ກັບໃຜນະ? ອ້າຍອະນຸ. ອ້າຍອະນຸ. ແມ່ນ. ໃຜອ້າຍອະນຸ? ເອົາ ຜູ້ເຄີຍມາເຮືອນຂ້ອຍເດ້. ມື້ວານນີ້ບໍ່? ແມ່ນ. ຄືມື້ວານນີ້ເຮົາບໍ່ໄດ້ມາເນາະ ເພາະວ່າເຮົາເມືອບ້ານ ຕິດພາລະກິດຢູ່ທາງບ້ານເນາະ. ຕອກໃສ່ລາວນັ້ນນະ ດຽວ ຕອກໃສ່ບ່ອນໃດລາວບໍ່ຕອກບໍ່ເຖິງ ຂຶ້ນໄປຕອກໃຫ້. ຜູ້ໃຫຍ່ເພິ່ນໃຫ້ຮືບໍ່? ແມ່ນ. ທາງບ່າວບົວມາບໍ່? ຮະ? ບ່າວພອນແມ່ນ ບ່າວບົວນະ. ໂອ້ ວານແມ່ນບໍ່? ຫຼາຍຄົນຢູ່ ແຕ່ວ່າເຮົາບໍ່ໄດ້ຢູ່ເນາະພີ່ນ້ອງ. ຕອກຢູ່ເທິງຫຼັງຄາມື້ວານນີ້ ຈິກໆຢູ່ ຢ້ານ. ຢ້ານບໍ່ຂຶ້ນໄປ? ຢ້ານ ແບບວ່າຢຽບໃນໃສ່ລົບ ມັນເຮັດຄືຊິຕົກ. ນ້ອງອາເບີຍບໍ່ຂຶ້ນໄປອັນຕອກມື້ວານນີ້? ແມ່ນ. ຂຶ້ນໄປຕອກວານນີ້ນ້ອງອາເບີຍເນາະ. ອູ້ ຝົນຕົກລິນພີ່ນ້ອງ. ໂອ້ ບັນຍາກາດ ເຕົາເດ້ ຄິດແນວໃດກັບເຕົານີ້ ຊິເຮັດແນວໃດເຕົານີ້? ຈັກ ຄັນວ່າໄດ້ຢູ່ກໍເຮັດອີກ. ຄັນໄດ້ຢູ່ກໍສານຕໍ່ເນາະ ເຕົາເນາະ. ແມ່ນ. ແຕ່ຖ້າເກີດວ່າໄດ້ລົງໄວກໍ ຊິໄດ້ໂອບອີກແຫຼະ. ຊິໄດ້ໂອບແລ້ວ ຄັນໄດ້ລົງຊ້າເນາະ. ບໍ່ໄດ້ມີເງິນໃຊ້ກໍພໍ. ຖາມແດ່ວ່າ ລະຫວ່າງຢູ່ກັບຢູ່ ມື້ສອງມື້ຫັ້ນບໍ່ໄດ້ລົງໄປກໍໂອບແລ້ວ. ຄັນວ່າ ເຂົາຊິໂອນເງິນມາກໍຖ້າເອົາຜ່ານພຸ້ນແຫຼະ ຈັ່ງໄດ້ລົງໄປ. ກໍຄືວ່າ ຄັນເຂົາໂອນມາໄວກໍໄດ້ລົງໄວເນາະ. ແມ່ນ. ຖ້າເຂົາບໍ່ທັນໂອນມາກໍ ຫຼາຍໆຄົນຖາມວ່າມື້ໃດ ມື້ໃດຊິລົງ ຄືວ່າທາງອີ່ພໍ່ຖາມມາວ່າ ຍັງເຫິງປານໃດຈັ່ງຊິລົງ. ອ້າວ ມັນບໍ່ມີເງິນ ບໍ່ຈັກແນວລົງແລ້ວນີ້. ຕ້ອງຖ້າມີເງິນພຸ້ນແຫຼະລົງໄປ. ຕອນນີ້ຫັ້ນມີຫຼາຍບໍ່ໄດ້ເງິນຕອນນີ້? ບໍ່ມີຮອດ 1000 ກີບ 500 ກໍຍັງບໍ່ມີຕອນນີ້. ຕອນນີ້ 500 ກີບກໍບໍ່ມີຕອນນີ້. ແມ່ນ. ມື້ວານນີ້ກໍໄປຫາຂຶ້ນຂີ້ຊີ ຊື້ມາກິນແປ້ງຫົວ. ໄປຂຶ້ນຂີ້ຊີອີກແລ້ວບໍ່ວານນີ້ກໍໄດ້? ແມ່ນ. ໂອ້ໂຫ ພີ່ນ້ອງ ແປ້ງຫົວແລ້ວ ເພິ່ນມາແລ້ວເພິ່ນກໍຍັງໄດ້ຂຶ້ນຂີ້ຊີອີກໄດ໋ວານນີ້. ແລ້ວບໍ່ໄດ້ມີແປ້ງຫົວຊິໃສ່ຊ້ຳ. ກໍຄືເຕົານີ້ເພິ່ນວ່າຄັນເພິ່ນພາຍໃນສອງມື້ນີ້ ຖ້າເພິ່ນໄດ້ລົງເພິ່ນກໍບໍ່ໄດ້ໂອບເນາະ ແຕ່ຖ້າສອງມື້ນີ້ເພິ່ນຍັງບໍ່ທັນໄດ້ມີເງິນລົງ ເພິ່ນຈະໄດ້ໂອບ ເພິ່ນຈະໄດ້ເຮັດເຕົາຕໍ່ເນາະ. ຈົນນັ້ນພຸ້ນແຫຼະ ເຮັດເຕົາແລ້ວ ຈູດເຕົາແລ້ວ ເພິ່ນຈັ່ງຈະໄດ້ລົງປາກເຊເນາະ. ຖ້າເກີດວ່າເພິ່ນໄດ້ລົງໄວ ເພິ່ນກະບໍ່ໄດ້ເຮັດເນາະ ພີ່ນ້ອງເນາະ. ເປັນຈັ່ງຊີ້ ວານນີ້ເພິ່ນກະໄປຂຶ້ນຂີ້ຊີ ວານນີ້ກະໄດ້. ອັນຄັນວ່າປຽບທຽບຄວາມອັນມ່ວນ ຄວາມຊື່ນ ຄວາມສະໜຸກນີ້ ລະຫວ່າງຢູ່ພີ້ກັບຢູ່ພຸ້ນ ອັນໃດມ່ວນກວ່າກັນ? ຢູ່ພຸ້ນດອກເນາະ. ຢູ່ພຸ້ນມ່ວນເນາະ. ແມ່ນ ແຕ່ມັນກະຢູ່ຊື່ໆ ກະບໍ່ມ່ວນຄືກັນ. ມັນຢູ່ຊື່ໆ. ແມ່ນ. ມັນກະເລີຍແປເປັນວ່າບໍ່ມ່ວນເນາະ. ແມ່ນ. ຄັນຢູ່ພຸ້ນແນວກະເຮັດແບບວ່າຄວາມຈະເລີນນະ ມັນກະມ່ວນແລ້ວ. ແຕ່ຢູ່ພຸ້ນມັນຈະເລີນເນາະ. ແມ່ນ. ມັນກະເລີຍມ່ວນອີກແບບໜຶ່ງ. ແຕ່ເຮົາຫາສິບໆ ຊາວໆ ນີ້ກໍພໍໄດ້ໄດ້ ຢູ່ພຸ້ນມັນຈະມີແນວຫາ. ເຮັດຢູ່ເຮັດກິນພີ່ນ້ອງ ເບິ່ງຄືຈັ່ງວ່າຊິປີ້ງເອົາເດ້ພີ່ນ້ອງເອີຍເນາະ. ຕາມສັງເກດເບິ່ງຫັ້ນນະ ຄືຈັ່ງວ່າເພິ່ນຊິປີ້ງເອົານີ້ແຫຼະ. ໂອ້ ປຽກເລີຍ ທັງບ່າວຫຼ້ານ້ອຍນີ້ກະມາຕັ້ງແຕ່ບ້ານ ກະພໍດີເຫັນອັນເພິ່ນເຮັດກິນເນາະ ກະເລີຍຟ້າວມາຖ່າຍໃຫ້ພີ່ນ້ອງເບິ່ງ. ບໍ່ທັນໄດ້ປ່ຽນເສື້ອຊ້ຳເນາະ ກະປຽກໆໄວ້ຊີ້ແຫຼະ. ພໍດີອັນຖືກນ້ອງອາເບີຍດັງໄຟ ກະຊິມາຜິງໄຟເນາະ. ແລ້ວເພິ່ນຊິປີ້ງໜໍ່ໄມ້ ກະຊິແກງປຽກ. ຂໍອະນຸຍາດນັ່ງຜິງໄຟກ່ອນພີ່ນ້ອງເອີຍ ໜາວເນາະ. ເພິ່ນວ່າຢູ່ພຸ້ນຫັ້ນເພິ່ນສະໜຸກພີ່ນ້ອງເອີຍ ແຕ່ວ່າເພິ່ນເສຍແຕ່ບໍ່ມີເງິນໃຊ້ເນາະ ເພິ່ນວ່າເນາະ. ແຕ່ຢູ່ພີ້ຫັ້ນລຳບາກ ແຕ່ວ່າເພິ່ນນັ້ນພໍໄດ້ມີເງິນໃຊ້ເນາະ ເນື່ອງຈາກວ່າທາງທີມງານບາງເທື່ອກໍໄດ້ໃຫ້ເນາະພີ່ນ້ອງ ເພາະວ່າມາຕັ້ງແຕ່ຫາຂີ້ຊອກຂີ້ຊີ ເພິ່ນກໍເມື່ອຍ ກໍບາງເທື່ອກໍໄດ້ ບາງເທື່ອກໍບໍ່ໄດ້ ເຮົາກໍຈະໄດ້ໃຫ້ເພິ່ນເນາະ. ແຕ່ຕອນນີ້ເພິ່ນວ່າເພິ່ນບໍ່ມີເງິນຈັກກີບພີ່ນ້ອງເນາະ ທາງເຮົາກໍຈະໄດ້ໃຫ້ເພິ່ນເນາະ ເລັກໆນ້ອຍໆນະພີ່ນ້ອງ. ພໍເບິ່ງພໍແຍງເພິ່ນໄປ ເຮັດໄມ້ປີ້ງຢູ່ຕອນນີ້ເນາະ ເຮັດໄມ້ປີ້ງຢູ່ເນາະ. ໄປຢູ່ທາງນັ້ນນັ້ນ ມັນບໍ່ແຈ້ງວ່າ ຢູ່ທາງນີ້ແຈ້ງດີເນາະ. ບໍ່ຮູ້ວ່າ FC ຊິໄດ້ຍິນສຽງຫຼືບໍ່ເນາະພີ່ນ້ອງ ເພາະວ່າຝົນມັນຕົກເນາະ. ນີ້ ຝົນຕົກ. ສະຫຼຸບແລ້ວປີ້ງເອົາເນາະ. ປີ້ງໄວ້ໃຫ້ກິນມື້ນີ້. ເຮົາບໍ່ມີຕູ້ເຢັນ ເຮົາກະເອົາໄວ້ກິນເຫິງກະໄດ້ເນາະ ແຕ່ຖ້າຕົ້ມຖ້າແກງນີ້ ຄັນກິນບໍ່ໝົດແລ້ວ ຖືວ່າມັນຢາກບູດເດ້ພີ່ນ້ອງ. ຕ່າງຈາກປີ້ງ ບໍ່ມີເງິນຊິຊື້ກິນ ຊື້ກອກຊື້ກິນ ກະປະຢັດກິນນະ ກິນຄົນລະໜ້ອຍເອົາ. ອັນນີ້ມີແກງໜໍ່ໄມ້ແດ່ ປີ້ງເອົາ. ແລ້ວໜໍ່ໄມ້ນີ້ໃຜໄປຫາ? ນ້ອງເບີຍບໍ່ໄປຫາ? ບໍ່. ຜູ້ໃດໄປຫາ? ເອື້ອຍວັນໃຫ້. ໂອ້ ເຂົາອ້າຍແກ້ວ ເຂົາເອື້ອຍວັນໃຫ້. ແມ່ນ ກໍຄືຂ້ອຍກໍບໍ່ມີເວລາຊິໄປຫັ້ນນະ. ວຽກຢູ່ເຮືອນກໍປະປະຢູ່. ແຕ່ມື້ວານນີ້ຫັ້ນໄປຫາຂີ້ຊີນະ. ແມ່ນ. ໄດ້ຫຼາຍບໍ່ວານນີ້? ບໍ່ໄດ້ຫຼາຍປານໃດ ໄດ້ໂລດຽວນະ. ໄດ້ໂລໜຶ່ງ. ແມ່ນ ພໍໄດ້ຊື້ໝາກພິກໝາກນົວຫັ້ນແຫຼະ. ວານນີ້ເພິ່ນໄດ້ໂລໜຶ່ງ ພໍໄດ້ຊື້ໝາກພິກໝາກນົວເພິ່ນວ່າພີ່ນ້ອງ. ໂອ້ ຕອນນີ້ເພິ່ນບໍ່ມີເງິນເນາະ. ໄປຖືກຂີ້ຊີວານນີ້ກະໄດ້ ກະຄືຊີ້ນນີ້ກະເປັນທາງອັນອ້າຍແກ້ວເອົາໃຫ້ເນາະ ກະທັງບ່າວສັນຍາ ແລ້ວກະບ່າວຫຼ້ານ້ອຍ ພາກັນຊື້ເນາະພີ່ນ້ອງ ເພື່ອມາຢູ່ມາກິນນີ້ແຫຼະ ແລ້ວກະໄດ້ແບ່ງໃຫ້ນ້ອງອາເບີຍນຳເນາະ. ກະຄືເຮົາເມືອບ້ານແຕ່ລະເທື່ອ ເຮົາກະບາງເທື່ອກະມີຂອງຝາກມາໃຫ້ ບາງເທື່ອກະບໍ່ມີຂອງຝາກມາໃຫ້ເນາະ ມີບໍ່ມີກະແຕ່ລະເທື່ອກະໃຫ້ ກະບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງດອກພີ່ນ້ອງເອີຍ ເພາະວ່າເຮົາຈັກຊິວ່າຈັ່ງໃດແຫຼະ ໃຫ້ແລ້ວກະຢ່າເນາະ ຄືແນວນີ້ແຫຼະ. ແຕ່ວ່າມື້ນີ້ກະເທີນຖ່າຍແລ້ວກະຖ່າຍເລີຍຊະ. ປີ້ງແຊບໆເດີ. ກິນນຳບໍ່? ແມ່ນແຫຼະ ຄັນປີ້ງແຮມໆສົດນ້ຳນີ້ແຊບໄດ໋ນ້ອງອາເບີຍເອີຍ. ຈັກຈັ່ງໃດລະພີ່ນ້ອງ ປີ້ງແຮມໆສົດນ້ຳບໍ່ຮູ້ເລີຍ. ໂອ້ ເສຍແລ້ວນ້ອງອາເບີຍກະໄດ້ ເຮົາວ່າຢາກອອກໄປນຳນ້ອງອາເບີຍຢູ່ພີ່ນ້ອງເອີຍ ຝົນຕົກກະເລີຍອອກໄປບໍ່ໄດ້ເນາະ. ອັນນີ້ນ້ອງເພິ່ນອອກໄປ ເພິ່ນອອກໄປເອົາຕອກພີ່ນ້ອງ. FC ວ່າ ໂອ້ ນ້ອງອາເບີຍຍິ້ມບໍ່ໄດ້ ໂລກແທບລະລາຍເລີຍ. ໂອ້ຍ ຄວາມຫຼໍ່ຂອງນ້ອງອາເບີຍຫັ້ນນະ. ຄືວ່າຕັດຊົງໃໝ່ອີກແລ້ວບໍ່ນີ້? ແມ່ນ. ຕັດຊົງໃໝ່ເດ້ເນາະ ເຮົາໄປຮັບມື້ນັ້ນຍັງບໍ່ທັນໄດ້ຕັດຜົມ ອັນນີ້ຕັດແລ້ວບາດນີ້ຮະ. ນ້ອງອາເບີຍໄປຢູ່ພຸ້ນຈັກມື້? ຈັກຄືກັນ ເຫິງເຕີບ ເຫິງເຕີບ ປະມານທິດກວ່າໆເນາະ. ແມ່ນ. ນ້ອງອາເບີຍໄປຢູ່ພຸ້ນປະມານທິດກວ່າໆ. ຕອນນີ້ກະໃກ້ຊິຄ່ຳແລ້ວເດ້ພີ່ນ້ອງ ກະຖືວ່າໜ້າຈະປະມານ 4 ໂມງ 4 ໂມງແລງເນາະ 4 ໂມງແລງ. ເຫັດອອກບໍ່ດຽວນີ້ເຫັດ? ຍັງວ່າໄດ້ຍິນໄດ້ວ່າເຂົາໄດ້ເຫັດ ເຂົາຫາໄດ້ ເຂົາວ່າອອກເນາະ. ແລ້ວກໍບໍ່ໄດ້ໄປເລາະເບິ່ງກັນອັນນີ້ກັນ. ໄປບໍ່ຈັກໜ້ອຍ? ໄປກໍໄປ. ຈັກໜ້ອຍຊິໄດ້ລອງເລາະເບິ່ງເຫັດເນາະພີ່ນ້ອງ ກະນ້ອງອາເບີຍ. ແຕ່ວ່າບໍ່ຄ່ຳກ່ອນກໍໄປ ຢ້ານຄ່ຳກ່ອນ. ແຕ່ຢ້ານມັນຄ່ຳເນາະ ຄັນບໍ່ຄ່ຳກະໄປ. ຖ້າແມ່ນເຫຼືອມແຮງຂະໜາດ. ແມ່ນ ຖ້າແມ່ນເຫຼືອມແຮງ. ໂອ້ ພີ່ນ້ອງ ສຽງຟ້າຮ້ອງພຸ້ນເນາະ. ເຮົາວ່າຊິພານ້ອງອາເບີຍໄປຫາເຫັດ ຄືຊິບໍ່ໄດ້ໄປແລ້ວພີ່ນ້ອງເອີຍ. ໄປແລ້ວຢ້ານກັນ. ຢ້ານເດ້ເນາະ. ຢ້ານມັນເຫັດບົກໄມ້ບົກຕອກ ເຮົາພັດຍ່າງໄປບໍ່ຮູ້ແຫຼະ. ແມ່ນໆ ອັນຕະລາຍເນາະ ກໍບໍ່ຢາກໃຫ້ສ່ຽງເນາະ. ເພາະວ່າແຍ່ແລ້ວເອົາບໍ່ທັນ. ເລັກໆນ້ອຍໆຊື້ເອົາກໍໄດ້. ເຕົາເພິ່ນກະບໍ່ໄດ້ປຸກບໍ່ໄດ້ຄຸມພີ່ນ້ອງເອີຍນະ ເຕົາເພິ່ນເດ້ ບໍ່ໄດ້ຄຸມ. ໂອ້ ຄິດຮອດນ້ອງອາເບີຍເຕີບເນາະ ຄືຊິເຫັນແຫຼະພີ່ນ້ອງ ເວລານ້ອງເພິ່ນບໍ່ຢູ່ໃນເຮືອນແຫຼະ ຄືຈັ່ງວ່າເຫງົາໆເນາະ ແຕ່ເວລານ້ອງເພິ່ນມາແລ້ວ ໂອ້ ແບບຄືທຸກຢ່າງກັບມາປົກກະຕິພີ່ນ້ອງ. ແຕ່ກະຟັງເບິ່ງ ຖ້າເກີດເພິ່ນກັບໄປອີກເທື່ອໜຶ່ງກະ ມັນກະຊິກັບມາເສົ້າມາເຫງົາອີກຄືເກົ່າແຫຼະພີ່ນ້ອງ. ກະຄືຊິໄດ້ຖ່າຍແຕ່ເຮືອນໃຫ້ພີ່ນ້ອງເບິ່ງລະບາດນີ້ເນາະ. ແຕ່ກໍຂໍຂອບໃຈ FC ທີ່ຍັງເບິ່ງເນາະພີ່ນ້ອງ. ພື້ນນີ້ກໍເອົາມາແຕ່ອັນນັ້ນແຫຼະ ເປັນເສດໄມ້ເສດຕອກແຫຼະເນາະ. ຂຽງນີ້ເຮັດເອງ ແຕ່ວ່າແຕ່ອັນຕັງນີ້ແມ່ນບໍ່? ແມ່ນ. ຕັງອັນນີ້ເພິ່ນເຮັດເອງເດ້ເນາະ. ເຮັດຢູ່ຄົວກິນ ປີ້ງອັນນີ້ສຸກກິນເຂົ້າບໍ່? ແມ່ນ ປີ້ງສຸກແລ້ວ. ປີ້ງສຸກແລ້ວຈັ່ງຊິກິນເຂົ້າເນາະ. ຕອນໄດ້ເອົາເລີຍລະ 6 7 ໂມງກິນແຕ່ລະມື້. ແຕ່ລະມື້ນະ 6 ໂມງ 7 ໂມງໄດ໋ ເພິ່ນຈັ່ງໄດ້ກິນໄດ໋ເນາະ. ແຕ່ມື້ນີ້ເພິ່ນເຮັດກິນແຕ່ເວັນ ເພາະວ່າເພິ່ນກະຝົນຕົກແດ່. ເພິ່ນວ່າຄ່ຳແລ້ວມັນຍາກເນາະ. ນີ້ສີມືນ້ອງອາເບີຍ ຍ່າງຊີ້ນພີ່ນ້ອງ ຝີມືນ້ອງອາເບີຍວ່າຊັ້ນ. ມື້ທຳອິດເລີຍຝົນຕົກມື້ນີ້ ຫຼັງຈາກບໍ່ໄດ້ຕົກຫຼາຍມື້. ສະອາດລຽບຮ້ອຍເນາະ. ມາ ໃກ້ແລ້ວເດ້ ໃກ້ຊິໄດ້ກິນແລ້ວເດ້. ໃກ້ຊິໄດ້ກິນແລ້ວ. ແລ້ວໜໍ່ໄມ້ໄດ້ມາຫັ້ນຈັກເອງບໍ່? ເອົາມາຈັກເອງ ກໍຄືເຂົາເອີ່ຍວັນນະໃຫ້ ກໍຍັງໃຫ້ເປັນຍອດເປັນແໜງຢູ່ເນາະ. ແລ້ວກໍເຮົາມາເຮັດເອົາເອງ ທຸບເອົາກໍແຊບເດ້ ແກງໜໍ່ໄມ້ນີ້ທຸບເອົານະ. ແລ້ວສຳລັບນ້ອງອາເບີຍນີ້ ແກງໜໍ່ໄມ້ນີ້ ແກງໃສ່ຫຍັງແຊບ? ມີຫຍັງກໍໄດ້. ແກງໃສ່ຫຍັງກໍໄດ້. ມັນຕ້ອງແກງ ແກງໃສ່ອື່ນດອກແຊບເນາະ. ບໍ່ ຕ້ອງແກງໃສ່ໝໍ້ໄດ໋. ແມ່ນ. ຕ້ອງແກງໃສ່ໄຟ. ແມ່ນ ຕ້ອງແກງໃສ່ໝໍ້ເດ້ ຈັ່ງແຊບເດ້. ໂອ້ ແຕ່ວ່າ ແກງໃສ່ແຕ່ໝໍ້ກໍຄືວ່າບໍ່ແຊບຄືກັນ. ຕ້ອງໃສ່ຫຍັງອີກຊະ? ໃສ່ເກືອ ໃສ່ແປ້ງນົວ ໃສ່ຂີ້ຕະໄຄພ້ອມອີກ. ໂຕເພິ່ນເອົາຄືນແລ້ວໄດ໋ບາດນີ້. ຄັນບໍ່ໃສ່ໄຟກໍຄືບໍ່ສຸກ. ເອີ ຄັນບໍ່ໃສ່ໄຟກໍບໍ່ສຸກອີກ. ແມ່ນ ໃສ່ແຕ່ໝໍ້ກໍຄືກິນບໍ່ໄດ້ອີກ ບໍ່ແຊບຄືເກົ່າ. ແມ່ນໆໆເນາະ. ເໝືອນກັນກັບເຂົາວ່າປາໃຫຍ່ໝົດໃນໂລກ ປາຄາບຂອງຫັ້ນໃຫຍ່ທີ່ສັງ ບໍ່ຮອດໂປ້ມື. ເອີ ປາຫຍັງກ່ອນນະ? ປາຄາບຂອງ. ປາຄາບຂອງ. ແຕ່ວ່າໂຕມັນໃຫຍ່ສ່ຳໃດ ປາຄາບຂອງ? ໂຕມັນສ່ຳໂປ້ມື ແຕ່ຊື່ມັນໃຫຍ່ອະ. ໂຕມັນສ່ຳໂປ້ມື. ແມ່ນ ແຕ່ວ່າຊື່ໃຫຍ່. ປາຫຍັງກໍຄາບຂອງບໍ່ໄດ້ດອກ ມີແຕ່ລາວຫັ້ນແຫຼະວ່າ. ປາຄາບຂອງເນາະ. ມີແຕ່ປາຫັ້ນແຫຼະ ກໍຊື່ເຂົາເອີ້ນວ່າປາຄາບຂອງ ປານອກຈາກຫັ້ນກໍບໍ່ໄດ້ມີຊື່ແບບຫັ້ນ. ແມ່ນໆໆ ປາວານນີ້ຍັງບໍ່ໃຫຍ່ສ່ຳປາຄາບຂອງເລີຍເນາະ. ແມ່ນ ປາສະຫຼາມຍັງບໍ່ໄດ້ໃຫຍ່. ປາສະຫຼາມຍັງສູ້ປາຄາບຂອງບໍ່ໄດ້ເນາະ. ແມ່ນ ຄວາມຊື່ມັນຫັ້ນນະ. ແຕ່ໂຕມັນກໍບໍ່ວ່າແລ້ວ ນັບບໍ່ໄດ້. ໃກ້ຊິໄດ້ກິນແລ້ວເດ້ພີ່ນ້ອງ. ແຈ່ວໄດ້ຕຳຢູ່ບໍ່ແຈ່ວ? ບໍ່ຕຳກໍໄດ້. ບໍ່ຕຳກໍໄດ້ເນາະ. ເພາະວ່າບໍ່ມັກຈ້ຳແຈ່ວ. ບໍ່ມັກຈ້ຳແຈ່ວ ຢູ່ຜູ້ດຽວກິນຈັ່ງໃດກໍໄດ້ເນາະ. ແນວໃດກໍໄດ້. ຄືວ່າແກງອັນນະ ໜໍ່ໄມ້ບໍ່ຕ້ອງໃສ່ເກືອແປ້ງນົວກໍກິນ ຄັນຢາກກໍ. ເອີ ເຮັດເອົາ. ເຂົ້ານີ້ໜຶ້ງສຸກແລ້ວ ເຂົ້າ ສຸກແລ້ວ. ສຸກແລ້ວ. ໂອ້ ເຮົາມາບໍ່ທັນ ສະແດງວ່າໜຶ້ງແຕ່ເວັນເລີຍນີ້ເນາະ. ຖ້າມັນຄ່ຳແລ້ວແມ່ນຫຍັງ ອີກຢ່າງມັນບໍ່ເຫັນຮຸ່ງ. ມີແຕ່ຕາໂທລະສັບ ເຍືອງໄຕ່ໄປໄຕ່ມາ. ໂຄໂຄມນີ້ບໍ່ມີເນາະ. ແມ່ນ ອັນໝໍ້ໄຟເນາະ. ບັດມັນຕົກໃສ່ນ້ຳກໍພັດຍາກ. ນ້ອງອາເບີຍເພິ່ນບໍ່ມີໂຄໂຄມເດີພີ່ນ້ອງ. ຖ້າເກີດເພິ່ນຢູ່ເຫິງນີ້ກໍຊິເດືອດຮ້ອນອີກໄດ໋ ໂຄໂຄມກໍບໍ່ມີເນາະ. ແມ່ນ ກໍມີແຕ່ຕາໂທລະສັບແມ່ນສູ້ ໃຊ້ແຕ່ໂທລະສັບເຍືອງ. ຖ້າເກີດໂທລະສັບບໍ່ມີແບັດເດ້ຊະບາດນີ້? ບໍ່ມີແບັດກໍຄືວ່າງົມເອົາ. ງົມມືດເລີຍບາດນີ້ເນາະ. ແຕ່ກະຖ້າເກີດວ່ານ້ອງອາເບີຍໄປໄວກະບໍ່ເປັນຫຍັງເນາະ. ແມ່ນ ແຕ່ຖ້າເກີດວ່າຢູ່ອີກນີ້ ຫ້ວຍ ກະມັນຕ້ອງມີແຫຼະ ໂຄໂຄມເນາະ. ມີໄຟສາຍໜ້ອຍໆໜຶ່ງກະຍັງດີ. ແມ່ນ. ພໍໄດ້ເຍືອງລົງມາເຮັດອັນນັ້ນອັນນີ້ເນາະ. ແມ່ນ ກາງຄ່ຳກາງຄືນເນາະ ລົງໄປນີ້ພໍໄດ້ເຍືອງ. ອັນນີ້ຫ້ວຍ ມັນກໍງົມໆເທົາໆນັ້ນແຫຼະ. ແມ່ນ ຟ້າແມ່ນເຫຼື້ອມກັນມາບໆໆຢູ່ພີ່ນ້ອງເອີຍ. ຝົນຕົກວ່າຊິຄິດຮອດບັນຍາກາດຕອນໄປຂຶ້ນຂີ້ຊີຕອນນັ້ນເນາະ. ແຕ່ ຄ້າຍໆວ່າມັນບໍ່ໄດ້ມີຝາດັນ ເນາະ. ຕອນນີ້ມັນມີໄດ໋ຕອນນີ້. ຄັນຊິເຂົ້າໄປຕອນນີ້ ໂອ້ ອັນຕະລາຍເດ້ຕອນນີ້ເນາະ. ອັນຕະລາຍເດ້ ຕອນພວກສີຊຶ້ງໆນີ້ແຫຼະ. ຄືຕອນນັ້ນຫັ້ນ ເຮົາເຂົ້າໄປຍັງວ່າຟ້າຮ້ອງຢູ່ ແຕ່ມັນຮ້ອງທຳມະດາເນາະ. ອີກຢ່າງກໍຝົນຕົກກໍຟ້າບໍ່ໄດ້ຮ້ອງ ສະເພາະບໍ່ໄດ້ຮ້ອງ ບໍ່ໄດ້ມີຜ້າເຫຼືອງ. ມາໆໄປມາແບບນີ້ ເຊົາໄດ້ ຈະໄປເຂົ້າໄປໄດ້. ຢ້ານຄືກັນເດ້ເນາະ. ແມ່ນ ຖ້າມັນເຊົາຈັ່ງກໍເຂົ້າໄປ. ເພາະວ່າບໍ່ຄ່ຳ. ກະຊິຄ່ຳ ຟັງເບິ່ງ ຖ້າເກີດວ່າມັນຄ່ຳກະບາງເທື່ອມື້ອື່ນເນາະ. ມື້ອື່ນ ມື້ອື່ນ. ຄັນວ່າມັນບໍ່ຄ່ຳກະຈະໄດ້ໄປມື້ນີ້ ຖ້າເກີດວ່າມັນເອື້ອນນຳ ຝົນມັນຢຸດຫັ້ນນະ. ຖ້າຝົນມັນບໍ່ຢຸດກະມື້ອື່ນ. ບໍ່ໄດ້ໄປ ຄັນບໍ່ໄດ້ມີຜ້າເຫຼືອງກໍໄປຄືເກົ່າ. ໄຄຢູ່ດອກວ່າ ເພາະວ່າຂອງກິນກະມື້ອື່ນກໍຍັງພໍມີຢູ່ເນາະ. ຖ້າເກີດເຮົາບໍ່ໄປຫາກະຍັງວ່າພໍໄດ້ກິນ. ຄືທາງອ້າຍແກ້ວເພິ່ນກະມາຍື່ນໃຫ້ຢູ່ພີ່ນ້ອງເອີຍ. ມອງຂ້ອຍບໍ່ເຫັນ. ມອງບໍ່ເຫັນບໍ່ມອງ? ມອງກະເສຍ. ແມ່ນ ຖ້າລົງໄປໃສ່ໄວ້ກໍໄດ້ກິນ. ຢ້ານວ່າຢູ່ເດີພີ່ນ້ອງ. ໃຊ້ຕຽງໄປໃສລະຕຽງ? ຕຽງໃຫຍ່ຢູ່ໃສລະ? ຢູ່ໃນຫ້ອງພຸ້ນວ່າຕຽງໃຫຍ່. ຢູ່ນີ້ອັນໜຶ່ງ ຢູ່ນີ້ອັນໜຶ່ງ ຢູ່ນີ້ອັນໜຶ່ງ. ສາມອັນຄົບແລ້ວເນາະ. ກໍຄື FC ທາງອັນຫຼາຍທາງເພິ່ນກະຢາກຮູ້ຢາກເຫັນຫັ້ນແຫຼະເນາະ ວ່າຕຽງເປັນຈັ່ງໃດຈັ່ງໃດຫັ້ນນະ ແຕ່ກະເຂົາເຫັນໝົດແຫຼະເນາະ ເຂົາຮູ້ໝົດແຫຼະ FC ກະ. ໃກ້ຊິສຸກແລ້ວພີ່ນ້ອງ. ທາງໂຕເຮືອເດ້ຊະ ຊິລົງມາປີ້ງຢູ່ບໍ່ຈັກໜ້ອຍ? ບໍ່ ເອື້ອປະ ເອື້ອໄວ້ ປະໄວ້ຕົ້ມ. ໂຕນັ້ນເພິ່ນຊິເອົາໄວ້ຕົ້ມເດ້ເນາະ ແລ້ວໂຕນີ້ເພິ່ນປີ້ງເນາະ. ອັນນັ້ນມັນເປັນກະດູກບໍ່ກໍມັນເນາະ ມັນເປັນກະດູກກໍເລີຍຕ້ອງໄດ້ຕົ້ມທັງນັ້ນ. ປີ້ງເຮົາກິນບໍ່ໄດ້ແລ້ວ. ແກງໃສ່ໜໍ່ໝອກໜໍ່ໄມ້ເອົາ. ແກງກໍໄດ້ ຂົ້ວກໍໄດ້. ໃກ້ຊິສຸກແລ້ວແຫຼະ. ປີ້ງແຮມອີ່ຫຼີລາວກໍບໍ່ແຊບ. ປີ້ງແຮມຫຼາຍນີ້ບໍ່ແຊບບໍ່? ຕ້ອງພໍປະມານເນາະ. ແຕ່ວ່າໃຫ້ມັນສຸກເດີລະ. ແມ່ນຫັ້ນແຫຼະ. ກໍຕ້ອງບໍ່ໃຫ້ມີເລືອດຫັ້ນແຫຼະ. ຖ້າວ່າຂໍແຕ່ມັນສຸກຫັ້ນ ຖືວ່າກິນໄດ້ເລີຍເນາະ. ສ່ຳນີ້ກໍຊິພໍດີເລີຍ. ກຳລັງຊິໄດ້ທີ່ແລ້ວເດ້ຫັ້ນ ແມ່ນບໍ່? ຖ້າສຸກອີ່ຫຼີລາວ ລະບໍ່ເປັນຕາກິນ. ເອົາໄປປີ້ງແຮມ ຄືກໍປີ້ງກົບປີ້ງຂຽດເຊົາແລ້ວ ມັນບໍ່ໄດ້ແມ່ນແນວ. ຄືວ່ານ້ອງເພິ່ນໄປຢູ່ປາກເຊມານີ້ກະເບິ່ງກະສະອາດສະອ້ານຂຶ້ນກວ່າແມ່ນເດ້ພີ່ນ້ອງເນາະ. ນ້ອງເພິ່ນໄປປາກເຊມານີ້ ຕອນນີ້ນ້ອງເພິ່ນກະເຂົ້າຫ້ອງນ້ຳເນາະ ເຮົາກະຊິມາເບິ່ງອັນນີ້ໃຫ້ເພິ່ນກ່ອນ. ນີ້ພີ່ນ້ອງ ໃກ້ຊິສຸກແລ້ວເນາະ ຄືວ່າຍັງເລັກນ້ອຍກະສຸກເລີຍ. ດຽວຄລິບໜ້າເຮົາຊິພາພີ່ນ້ອງມາສຳຫຼວດອັນບ່ອນທີ່ເຂົາມ້າງມື້ວານນີ້ເນາະ. ເຮົາບໍ່ໄດ້ສຳຫຼວດເນາະ ບາງເທື່ອ FC ເພິ່ນນັ້ນຢາກເບິ່ງຢາກເຫັນ ເຮົາກະຊິເຮັດໃຫ້ເບິ່ງເນາະພີ່ນ້ອງເນາະ. ເຮົາກະຊິເຂົ້າໄປຖ່າຍໃຫ້ເບິ່ງເນາະ. ເອົາລະທຸກຄົນ ຄລິບນີ້ກະບໍ່ມີຫຍັງຫຼາຍເນາະ ຊິຂໍຈົບຄລິບພຽງເທົ່ານີ້ເນາະ. ຈັ່ງໃດກະຝາກທຸກຄົນໄປຕິດຕາມຄລິບໜ້າເນາະພີ່ນ້ອງເນາະ. ຄລິບໜ້າກະໜ້າຈະພາພີ່ນ້ອງທົວອັນຮອບໆເຮືອນນ້ອງອາເບີຍເນາະ. ກະຈັ່ງໃດກະບ່າວຫຼ້າຊິຂໍຈົບຄລິບພຽງເທົ່ານີ້ ແລ້ວກະຊິຂໍກ່າວຄຳວ່າສະບາຍດີພີ່ນ້ອງ.